ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງ. ຍິນດີຕ້ອນຮັບເຂົ້າສູ່ຊ່ອງຄຳແພງບ່າວລາວເໜືອອີກຄືເກົ່າຄືເດີມເນາະພີ່ນ້ອງ. ມື້ນີ້ມາພົບມາພໍ້ກັນກະຍັງຢູ່ໃນປ່າໃນດົງ ໃນໄຮ່ໃນສວນອີກຄືເກົ່າຄືເດີມເນາະພີ່ນ້ອງ. ເພາະວ່າມື້ນີ້ຊິພາພີ່ນ້ອງ FC ເຮົາໄປລຽບເບິ່ງສວນເຂົ້າໂພດຂອງເຮົາເນາະພີ່ນ້ອງ ທີ່ວ່າເຮົາປູກໄດ້ປະມານເກືອບເດືອນກວ່າແລ້ວເນາະພີ່ນ້ອງ. ເຮົາກະຊິໄດ້ໄປລຽບໄປຢາມໄປເບິ່ງວ່າມັນໃຫຍ່ຂຶ້ນສ່ຳໃດເນາະ. ເຮົາກະຊິເລີ່ມເສຍຫຍ້າເນາະ ຫຼືວ່າອະນາໄມໃຫ້ມັນສະອາດກ້ຽງດີເນາະ. ເອົາເປັນວ່າມາຮອດຈຸດນີ້ກະເປັນຈຸດໜຶ່ງທີ່ວ່າເປັນມຸມສູງເນາະ ຊິໃຫ້ພີ່ນ້ອງ FC ເຮົາໄດ້ເບິ່ງເນາະ. ທາງຫຼັງຫັ້ນກະເປັນໝູ່ບ້ານຂອງເຮົາເນາະພີ່ນ້ອງ ເປັນໝູ່ບ້ານຢູ່ລຽບແຄມເສັ້ນທາງເນາະ ຢູ່ແຄມນ້ຳ. ລັກສະນະໝູ່ບ້ານກະຊິເປັນຈັ່ງຊີ້ແຫຼະ ຢູ່ຕາມພູຕາມຕີນພູເຂົາເນາະ. ລັກສະນະໝູ່ບ້ານກະຍັງເປັນບ້ານທີ່ວ່າຍັງຢູ່ໄລຍະຫ່າງກັນຫຼາຍເນາະພີ່ນ້ອງ ຍັງບໍ່ໄດ້ຢູ່ຕິດຕໍ່ໜາແໜ້ນກັນປານໃດ ເພາະວ່າມັນຍັງຢູ່ເຂດນອກເນາະ ດິນກະຍັງເປົ່າວ່າງຢູ່. ເປັນໝູ່ບ້ານທີ່ວ່າຄ່ອນຂ້າງເປັນບ້ານໃຫຍ່ເນາະພີ່ນ້ອງ ມີປະມານ 100 ກວ່າຫຼັງຄາເຮືອນເນາະພີ່ນ້ອງ. ລັກສະນະກະຊິປະມານນີ້ແຫຼະ. ເອົາເນາະພີ່ນ້ອງ ຕອນນີ້ເຮົາກະໄດ້ມາຮອດຢູ່ກາງທາງແລ້ວເນາະ ເພາະວ່າເຮົາໄດ້ໄປເສັ້ນທາງລັດຢູ່ຕາມແຄມແມ່ນ້ຳເນາະ. ເຮົາໄປທາງ ມັນມີສອງເສັ້ນທາງເນາະ ທີ່ຈິງນະ ແຕ່ເຮົາໄປທາງລັດນີ້ມັນສະບາຍກວ່າເນາະ ມັນໝອກກວ່າ ແລ້ວກະບັນຍາກາດກະຍັງເຢັນແດ່. ຄັນວ່າເຮົາໄປອີກທາງໜຶ່ງ ອາກາດກະໂຄດຮ້ອນເລີຍພີ່ນ້ອງ. ເອົາເນາະ ຕອນນີ້ເນາະພີ່ນ້ອງ ທີ່ວ່າເຮົາກຳລັງໄປຕາມແຄມນ້ຳແຄມຫ້ວຍ ເຮົາກະໄດ້ພໍ້ຕົວປູເນາະພີ່ນ້ອງ. ດຽວເຮົາຊິຈັບໃຫ້ພີ່ນ້ອງເຮົາໄດ້ເບິ່ງເນາະ. ເອົາເນາະ ຕອນນີ້ເຮົາກະໄດ້ຍ່າງໄປຕາມແຄມນ້ຳແຄມຫ້ວຍກັນເນາະພີ່ນ້ອງ. ບັນຍາກາດໂຄດເຢັນເລີຍ ເຢັນສະບາຍ. ເອົາເນາະພີ່ນ້ອງ ດຽວນີ້ເຮົາກະໄດ້ຍ່າງມາຮອດໄລຍະໜຶ່ງແລ້ວເນາະ ຍັງບໍ່ທັນໄດ້ຮອດຢູ່ໃນສວນຂອງເຮົາເທື່ອ ຍັງຢູ່ແຄມນ້ຳແຄມຫ້ວຍຢູ່ເນາະພີ່ນ້ອງ. ດຽວຊິໃຫ້ພີ່ນ້ອງເຮົາໄດ້ເບິ່ງວ່າຫ້ວຍນ້ຳຂອງເຮົາມັນໃຫຍ່ຫຼືນ້ອຍເນາະ ເບິ່ງນຳກັນເລີຍພີ່ນ້ອງ. ນີ້ພີ່ນ້ອງເຫັນແລ້ວເນາະ ສາຍນ້ຳຂອງເຮົາທີ່ວ່າເຮົາກຳລັງຍ່າງໄປຢູ່ໃນແຄມຫ້ວຍ. ແມ່ນ້ຳສາຍນີ້ແຕ່ກ່ອນເນາະ ກະເປັນແມ່ນ້ຳໜຶ່ງທີ່ວ່າໃຫຍ່ເນາະພີ່ນ້ອງ ມີປູມີປາມີກົບເນາະ ແຖວນີ້ນະ ເປັນແມ່ນ້ຳທີ່ໃຫຍ່ກວ້າງ ແລ້ວກະມີສັດນ້ຳຫຼາຍໆຊະນິດເນາະອາໄສຢູ່. ແຕ່ວ່າຕອນນີ້ເນາະ ເນື່ອງຈາກສະຖານະການຂອງໂລກເຮົາມີການປ່ຽນແປງເນາະ ສະພາບດິນຟ້າອາກາດກະມີການປ່ຽນແປງໄປນຳ ເຮັດໃຫ້ນ້ຳສາຍນີ້ກະເປັນແມ່ນ້ຳທີ່ວ່າເປັນແມ່ນ້ຳນ້ອຍເນາະ ບໍ່ໃຫຍ່ຄືແຕ່ກ່ອນແລ້ວ ແລ້ວກະບໍ່ຄ່ອຍໄດ້ມີແນວຊອກຢູ່ຫາກິນຄືແຕ່ກ່ອນເນາະພີ່ນ້ອງ ບໍ່ໄດ້ມີຕົວປູຕົວກົບຄືແຕ່ກ່ອນ. ມັນກະມີຢູ່ເນາະ ແຕ່ວ່າມັນຍັງມີນ້ອຍວ່າຊັ້ນເນາະ ບໍ່ມີຫຼາຍຄືແຕ່ກ່ອນ. ແຕ່ກ່ອນແມ່ນ້ຳສາຍນີ້ກະເປັນແຫຼ່ງທຳມາຫາກິນຂອງຊາວບ້ານເຮົາຫັ້ນແຫຼະພີ່ນ້ອງ. ບັນຍາກາດໂຄດເຢັນເລີຍພີ່ນ້ອງ. ເອົາເນາະພີ່ນ້ອງ ດຽວນີ້ເຮົາກະໄດ້ຍ່າງມາຮອດຢູ່ໃນສວນເຂົ້າໂພດແລ້ວ. ຕອນນີ້ກະແດດກະກຳລັງຮ້ອນ. ດຽວເຮົາຊິໃຫ້ພີ່ນ້ອງເຮົາໄດ້ເບິ່ງລັກສະນະສວນເຂົ້າໂພດຂອງເຮົາເນາະ ວ່າເປັນຈັ່ງໃດເນາະ. ເບິ່ງນຳກັນເລີຍພີ່ນ້ອງ. ຮອດແລ້ວເນາະ ສຳລັບສວນຂອງເຮົາ ລັກສະນະກະຊິປະມານນີ້ພີ່ນ້ອງ. ສາລີກະກຳລັງໃຫຍ່ຂຶ້ນງາມເທື່ອລະກ້າວເນາະ. ເບິ່ງສະພາບກະກຳລັງຂຽວອຸ້ມທຸ່ມເລີຍພີ່ນ້ອງ. ຕົ້ນກໍກຳລັງໃຫຍ່ຂຶ້ນເທື່ອລະເລັກເທື່ອລະນ້ອຍ. ດຽວເຮົາຊິຍ່າງໄປຢູ່ບໍລິເວນອ້ອມຮອບ. ທາງນີ້ກໍເປັນອີກຈຸດໜຶ່ງເນາະພີ່ນ້ອງ ທີ່ວ່າສວນເຂົ້າໂພດກຳລັງງາມ ກຳລັງໃຫຍ່ ກຳລັງສູງຂຶ້ນ ຂຽວງາມອຸ້ມທຸ່ມເນາະ. ເບິ່ງເປັນຕາສະອອນໃຈແທ້ເດ້ເນາະພີ່ນ້ອງ. ກວ້າງກະຂຶ້ນໄປຮອດຢູ່ໃນແຄມປ່າພຸ້ນເລີຍເນາະພີ່ນ້ອງ ສວນຂອງເຮົາຫັ້ນນະ. ເບິ່ງທາງນີ້ກໍເປັນຕາສະອອນເນາະ ທາງໃດກໍເປັນແຕ່ສວນ ແຕ່ສວນສາລີເຂົ້າໂພດເນາະ ວ່າງາມຫຼາຍພີ່ນ້ອງປີນີ້ນະ. ເຮົາປູກຊ່ວງເລີ່ມແຕ່ເດືອນ 4 ທ້າຍເດືອນ 4 ເນາະພີ່ນ້ອງ. ຫຼັງຈາກນັ້ນກະຮອດປະມານຕົ້ນເດືອນ 10 ເນາະ ເດືອນຕຸລາ ເຮົາກະຊິໄດ້ເລີ່ມຫັກແລ້ວເນາະພີ່ນ້ອງ ກະຊິໄດ້ຫັກໄດ້ຂາຍ ມີລາຍຮັບຂຶ້ນເນາະພີ່ນ້ອງ. ເຫັນແລ້ວເນາະພີ່ນ້ອງ ມຸມນີ້ກະງາມອີ່ຫຼີພີ່ນ້ອງ ສາລີປີນີ້ນະ ງາມສົມຄວນນະເບິ່ງ. ອໍ ທາງນີ້ກະງາມໝົດເລີຍພີ່ນ້ອງ ຂອງໃຜກະຖືວ່າງາມອີ່ຫຼີ. ສວນກະບັກກວ້າງໆເນາະ ສຸດສາຍຕາເລີຍ. ດຽວນີ້ເນາະພີ່ນ້ອງ ເຮົາກະໄດ້ເດີນຂຶ້ນໄປຢູ່ໃນສວນເນາະພີ່ນ້ອງ ຢູ່ເທິງພູ ຊິໃຫ້ພີ່ນ້ອງເຮົາໄດ້ເບິ່ງຢູ່ໃນມຸມສູງເນາະ. ລັກສະນະກະຊິປະມານນີ້ແຫຼະພີ່ນ້ອງ. ດຽວເບິ່ງທາງໃດກະເປັນແຕ່ສວນສາລີເຂົ້າໂພດເນາະພີ່ນ້ອງ ທາງຊ້າຍທາງຂວາ ທາງໜ້າທາງຫຼັງ ທາງໃດກະເຕັມໄປດ້ວຍສວນເຂົ້າໂພດອີ່ຫຼີຫຼໍ. ຈຸດທີ່ວ່າເຮົາຢືນຢູ່ຈຸດນີ້ເນາະພີ່ນ້ອງ ທາງນີ້ກະເປັນສວນສາລີເຂົ້າໂພດຂອງເຮົາເນາະ. ສັງເກດເບິ່ງກະຊິເຫັນເປັນພູຫົວໂລ້ນເລີຍເນາະ ບໍ່ມີຕົ້ນໄມ້ ມີແຕ່ຕົ້ນເຂົ້າໂພດທີ່ກຳລັງໃຫຍ່ຂຶ້ນເນາະ. ເບິ່ງທາງໃດກະແມ່ນແຕ່ສວນໝົດພີ່ນ້ອງ. ສ່ວນວ່າອີກເບື້ອງນີ້ເນາະ ກະຊິເປັນໝູ່ບ້ານຂອງເຮົາເນາະພີ່ນ້ອງ ທີ່ວ່າເຫັນຢູ່ໄກໆພຸ້ນເນາະ ອາດຊິບໍ່ເຫັນຊັດປານໃດເນາະ ກະຊິເປັນໝູ່ບ້ານຂອງເຮົາ. ລັກສະນະໝູ່ບ້ານກະຢູ່ແບບກະແຈກກະຈາຍຢູ່ເນາະ ລຽບຕາມພູຕາມເນີນພູເນາະພີ່ນ້ອງ ກະບໍ່ແມ່ນພູສູງຫຼາຍປານໃດເນາະ ເປັນລັກສະນະເປັນເນີນພູເນາະ. ກະຊິເຫັນມຸມທາງນີ້ເນາະ. ດຽວນີ້ເນາະ ເຮົາກະໄດ້ຍ່າງເຂົ້າໄປໃກ້ໆຊິຮອດຢູ່ໃນຖຽງສວນຂອງເຮົາແລ້ວເນາະພີ່ນ້ອງ ຢູ່ເທິງພຸ້ນແຫຼະ. ສວນແຖວນີ້ເນາະພີ່ນ້ອງ ກະເປັນຊາຍແດນຂັ້ນກາງລະຫວ່າງສວນຂອງເຮົາກັບຂອງພີ່ນ້ອງໃກ້ຄຽງເຮົາເນາະ. ຢູ່ຟາກຊ້າຍພີ້ ເບື້ອງທີ່ເຮົາຢືນພີ້ກະຈະເປັນຂອງເຮົາເນາະ. ສຳລັບທາງຂ້າມຫ້ວຍນ້ອຍຫັ້ນໄປຟາກນັ້ນກະຊິເປັນຂອງພີ່ນ້ອງຂອງເຮົາເນາະ. ກຳລັງໃຫຍ່ຂຶ້ນພໍໆກັນແຫຼະພີ່ນ້ອງ. ດຽວເຮົາຊິຍ່າງໄປເນາະ ໄປຮອດຢູ່ໃນຖຽງສວນ ເຮົາກະຊິໄດ້ນັ່ງພັກຜ່ອນຈັກໜ້ອຍກ່ອນ. ບັນຍາກາດກະໂຄດດີເລີຍພີ່ນ້ອງ ເປັນຕາສະອອນເນາະພີ່ນ້ອງ. ເພາະວ່າທາງບ້ານເຮົາສ່ວນຫຼາຍກະເປັນອາຊີບປູກເຂົ້າໂພດນີ້ແຫຼະພີ່ນ້ອງ ຫຼັກນະ. ນີ້ກໍເປັນມຸມໜຶ່ງເນາະພີ່ນ້ອງ ທີ່ວ່າເຫັນລັກສະນະມຸມກວ້າງເນາະ. ເບິ່ງເຂົ້າໂພດຂອງເຮົາແຖວນີ້ກໍກຳລັງຂຶ້ນງາມ. ເຮົາປູກກໍໄດ້ເດືອນປາຍແລ້ວເນາະພີ່ນ້ອງ ແຕ່ວ່າມັນກໍຂຶ້ນສ່ຳນີ້ກໍຖືວ່າໂອເຄແລ້ວເນາະ. ສວນຂອງເຮົາກໍເລີ່ມຈາກນີ້ເນາະ ຂຶ້ນໄປພຸ້ນຈົນຮອດເທິງພູພຸ້ນແຫຼະພີ່ນ້ອງ. ລັກສະນະກໍຊິປະມານນີ້ເນາະ. ເອົາເນາະພີ່ນ້ອງ ສຳລັບການໄປຢ້ຽມໄປຢາມໄປເບິ່ງສວນຂອງເຮົາໃນມື້ນີ້ເນາະ ກໍຖືວ່າເອົາເທົ່ານີ້ເນາະ ເພາະວ່າເຮົາກໍໄດ້ໄປເລາະເບິ່ງແຕ່ລະຈຸດແຕ່ລະຈຸດມາໃຫ້ພີ່ນ້ອງ FC ເຮົາໄດ້ເບິ່ງໄປນຳກັນແລ້ວເນາະ. ແລະສຸດທ້າຍນີ້ເນາະ ຂໍຝາກຊ່ອງອີກຄືເກົ່າຄືເດີມພີ່ນ້ອງ ບໍ່ວ່າຈະເປັນຄົນລາວ ຄົນໄທ ຄົນເກົາຫຼີ ຍີ່ປຸ່ນ ສະຫະລັດອາເມລິກາ ການາດາ ຢູ່ໃສກໍແລ້ວແຕ່ເນາະ ທີ່ວ່າໄດ້ເຫັນຄລິບຂອງເຮົາແລ້ວ ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ກັນແດ່ເດີພີ່ນ້ອງ. ເພາະວ່າເນາະ ຊ່ອງຂອງເຮົາກໍເປັນອີກຊ່ອງທາງໜຶ່ງທີ່ວ່ານຳສະເໜີວິຖີຊີວິດການທຳມາຫາກິນ ຮີດຄອງປະເພນີທີ່ວ່າຢູ່ໃນເຂດຊົນນະບົດຂອງລາວເນາະ ໂດຍສະເພາະຢູ່ທາງພາກເໜືອຂອງປະເທດລາວເນາະ. ອີກຫຼັກໆກໍເປັນຂອງອີກຊົນເຜົ່າກຸ່ມນ້ອຍເນາະ ຊ່ອງຂອງເຮົາເປັນຄົນຊົນເຜົ່າຂະມຸເນາະ ເປັນການດຳລົງຊີວິດທີ່ຢູ່ໃນເຂດຊົນນະບົດຈັ່ງຊີ້ແຫຼະພີ່ນ້ອງ. ບໍ່ວ່າຈະເປັນເລື່ອງລາວຕ່າງໆຢູ່ໃນຊົນນະບົດ ເຮົາກໍຊິໄດ້ເກັບບັນຍາກາດມາໃຫ້ພີ່ນ້ອງ FC ເຮົາໄດ້ເບິ່ງເນາະ. ແລະສຸດທ້າຍນີ້ເນາະ ເຮົາກໍຂໍອວຍໄຊໃຫ້ພອນໃຫ້ພີ່ນ້ອງ FC ທີ່ວ່າໄດ້ເຫັນຄລິບນີ້ ຈົ່ງມີສຸຂະພາບເຂັ້ມແຂງເນາະ ປາສະຈາກໂລກໄພໄຂ້ເຈັບ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ພົບກັນໃໝ່ໃນຄລິບໜ້າເນາະພີ່ນ້ອງ. ສຳລັບຄລິບນີ້ກໍຂໍປິດຄລິບກັນພຽງເທົ່ານີ້ເນາະ. ສະບາຍດີ.